າງທີກະຍິງນ້ອງ ຍິງອ້າຍ ອ້າຍຍິງນ້ອງ ບັດນີ້ ບໍ່? ບາງທີກະນ້ອງເປັນທະຫານຫວຽດ. ໂດຍ. ອ້າຍເປັນທະຫານສັດຕູ. ທະຫານລາວເຮົານີ້. ຜູ້ໜຶ່ງຍິງຜູ້ໜຶ່ງ. ໂອ້ ກະມີໄດ໋. ແນວນັ້ນກະມີບໍ່ຕຸ? ມີ ພໍ່ກັບລູກກະມີ. ພໍ່ກັບລູກຂ້າກັນນີ້? ພໍ່ກັບລູກກະມີ ຢາກໄປທາງໃດ. ຄັກແນ່ເດ ກະມີ ມີຄືກັນແນວນັ້ນກະ. ມັນກະຫັກຄໍ ເຫັນແຕ່ກະໂຕ ກະມີ. ມີ ມັນກະເຫັນແຕ່ຂາ ກະໂຕມີເຫັນ ກະເຫັນ ທຸກຮູບແບບນະນີ້ເນາະ. ບາງເທື່ອຫົວນີ້ບໍ່ເຫັນ ເຫັນແຕ່ກະໂຕກະມີ. ມີ. ແຂ້ງຂາຂາດນີ້ກະມີ. ມັນກະ ໂອ້ຍ ເຮັດຫຍັງເດ້ຕູ້ເອີຍ? ເອົາເຟີນ ເຟີນໄວ້ໜຶ້ງເຂົ້າບໍ່? ອາຍະ ພີ່ນ້ອງເອີຍເນາະ ກະເຫັນລາວກຸ້ງກຸ້ງກຸ້ງກຸ້ຍຢູ່ ເຮັດຫຍັງເດ້ບາດນີ້ວ່າ ຕຽມ ເຖົ້າແລ້ວກະຢູ່ກິນກະແອບລູກເອີຍ. ຢູ່ກັບໃຜຕຸ? ຢູ່ກັບລູກ. ຢູ່ກັບລູກ. ລູກມີຄົບມີຄູ່ເດີ. ຄົນໜຶ່ງຈະຕາຍ ພໍ່ເຂົານີ້ເຫັນ ບໍ່? ເຂົານັ່ງປົບນີ້. ໂອ້ ລູກເຮົາ ລູກຫຼານເນາະ. ຍາດຕິພີ່ນ້ອງກັນນັ້ນແຫຼະ ພີ່ນ້ອງເອີຍ ເນາະ. ເອົາ ຄືຕຽມຊິເອົາຟືນເຂົ້າໄວ້ຫຼົບຝົນເນາະ. ໂຕໃຫຍ່ໆ ໃສ່ລູກຫຼານ ຄືບໍ່ເອົາຫຼານມາໂຈມຊ່ອຍ ຮະ? ເຮັດແນວໃດ ລູກຂີ້ຄ້ານ ຫຼານຂີ້ຄ້ານ ເຮັດແນວໃດ? ຫຼານຂີ້ຄ້ານ ໂອ້ຍເນາະ ຫຼານນີ້ກະໄດ້ ສະບາຍດີເດີຕູ້ເດີ. ສະບາຍດີ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບເຈີກັນເນາະ. ກະພໍດີເຫັນທາງແມ່ຕູ້ລາວໂຈມຟືນວ່າຊັ້ນ ມັນພັດຈັ່ງວ່າໃຫຍ່ແທ້ເນາະ. ເອົາໂຕໃຫຍ່ນະເຂົ້າໄປໄວ້ພຸ້ນບໍ່? ໂຕນ້ອຍແລ້ວເອົາໄວ້ນີ້ ເອົາໄວ້ໃຊ້ເນາະ. ໄມ້ຫຍັງຕູ້ນີ້ນະ? ໄມ້ຫຍັງນີ້ນະ? ໄມ້ນີ້ ໄມ້ລູກເພີເຮົານີ້ນະ. ແຕ່ວ່າແກ່ນເນາະ ຈຸໄຟລຸກບໍ່? ລຸກຄັກບໍ່ໄດ້ເວົ້າເລີຍນີ້ເນາະ ໄຟອັນໄມ້ນີ້ເນາະ. ໄມ້ນີ້ ໄມ້ບຸກ ໄມ້ ຊື່ມັນຫຍັງຕູ້ ຊື່ໄມ້ນີ້ນະ? ຊື່ນີ້ ຕຣາມ. ຕຣາມ ບໍ່ ອັນນັ້ນບໍ່? ແມ່ນບໍ່ ຕົ້ນມັນນະ? ແມ່ນ ແມ່ນ. ໂອ້ ອັນນີ້ພີ່ນ້ອງເອີຍ ນະ ຕົ້ນມັນນະ ມີໝາກນະ ນະ ຈຶ່ງແມ່ນຕົ້ນຫຍັງນະພີ່ນ້ອງນະ ບໍ່ຕົ້ນກໍບໍ່ຮູ້ເອີ້ນຄືກັນ ແຕ່ວ່າເພິ່ນເອີ້ນທາງພີ້ລະຕຣາມເນາະ. ຕຣາມ ໄມ້ດູລາຍ. ອັນນີ້ໄມ້ດູລາຍນີ້ເນາະ. ໄມ້ດູລາຍ. ໂອ້ຍເນາະ ຄືທາງພໍ່ຕູ້ນີ້ກໍໃສ່ຢູ່ນຳກັນແທ້ນະ ຈຸ້ມເຈ້ຍນະ ແຖວນີ້ເນາະຕູ້ເນາະ. ນີ້ກໍຄື ອັນໃດກໍອັນເຈົ້າເວົ້າມື້ກີ້ ທາງພໍ່ນ້ອງປັອບນີ້ເປັນຫຍັງ ເປັນລູກບໍ ຫຼືວ່າເປັນນ້ອງ? ພໍ່ນ້ອງປັອບນີ້ ພໍ່ມັນນະ. ພໍ່ທີ່ເພິ່ນເສຍນະ ພໍ່ນ້ອງປັອບທີ່ເສຍໄປນະ. ລູກເຮົານີ້. ໂອ້ ເປັນລູກຊາຍ. ເປັນລູກຊາຍ ນີ້ກໍລູກຊາຍເຮົາຜູ້ໜຶ່ງ ບ່າວເຂົານີ້. ນີ້ກໍຫຼານເຮົາ. ລູກມັນກໍຜູ້ຕາຍນະ ນີ້ນ້ອງປັອບ. ຄື 7 ປີນີ້ແຫຼະ. ບໍ່ ພໍ່ເຂົານະຕາຍ. ໂອ້ ຊ່ວງພໍ່ນ້ອງປັອບເສຍນັ້ນບໍ່? ທາງນ້ອງປັອບເພິ່ນນີ້ໄດ້ 7 ປີ. 7 ປີແລ້ວພໍ່ມັນເສຍ. ອໍ ເສຍເພິ່ນຜ່ານມາ 7 ປີແລ້ວ. 7 ປີແລ້ວ. ຍັງນ້ອຍໆ ນ້ອຍໆ ລູກມັນນັ້ນເຫັນ ຕາຍ. ອັນແມ່ຕູ້ນີ້ບໍ່ແມ່ນຄົນຢູ່ບ້ານນີ້ເລີຍໂດຍຕົງບໍ່ ຫຼືວ່າມາແຕ່ບ້ານອື່ນບໍ່? ນີ້ ແມ່ນ ຄືທາງແມ່ຕູ້ນີ້ ລູກເພີເຮົານີ້. ບໍ່ ແມ່ໂຕແມ່ຕູ້ເອງ. ແມ່ນ. ເຮົານີ້ ໂອ້ຍ ຫຼາຍບ້ານຢູ່ແມ່. ບໍ່? ເມືອງເກີດອັນເປັນພຸ້ນ ບ້ານຕະໂກ ຊູນຕະໂກ. ບ້ານຕະກູ. ບ້ານຕະໂກພຸ້ນ. ແຕ່ເກົ່າແຕ່ກີ້ຊື່ດິນລາວ ດິນຫວຽດ. ດຽວນີ້ດິນລາວ. ບໍ່? ແຕ່ກ່ອນແຕ່ກີ້ທີ່ແມ່ຕູ້ຢູ່ນະ ເປັນດິນ ເປັນດິນຫວຽດ. ອາໄສເພິ່ນຢູ່. ເປັນດິນຫວຽດ. ບັດສະຫງົບນີ້ຈະ ປ້າເຮົານີ້ໄປປັນແດນ. ໂດຍ. ປ້າເຮົານີ້ ອ້າຍພໍ່ເຮົາ ໄປປັນນີ້ ເປັນດິນລາວເອ. ພໍ່ເຮົາກະເຮັດການເຮັດວຽກກະເຮັດເມືອງຫວຽດ ແຕ່ເກົ່າແຕ່ກີ້. ແຕ່ກ່ອນເລີຍຫັ້ນບໍ່? ພໍ່ເຮົາກໍເປັນເມືອງເປັນແຂວງນະ. ແລ້ວວັນນີ້ເປັນແນວໃດໃສ ຄືຈັ່ງບໍ່ໄດ້ຢູ່ຫັ້ນ? ອະໄລ ຢູ່ກີ້ສົງຄາມນີ້. ໂອ້ ຊ່ວງສະໄໝສົງຄາມພຸ້ນບໍ່? ສົງຄາມນີ້. ໂອ້ ສົງຄາມເຮົາຊ່ຳນີ້. ຕັ້ງແຕ່ແມ່ຕູ້ຍັງນ້ອຍໆ. ຊ່ຳນ້ອຍໆ ຊ່ຳນີ້ເຮົາສົງຄາມ. ຢູ່ພວກປ້າ ມາຢູ່ໂຮງບານນີ້ ປຶບ ຕັ້ງປຶບ ບໍ່ໄດ້ນອນເລີຍ ກາງຄືນກໍປຶບ. ສຽງລະເບີດຕຸ້ມຕຳຕຸ້ມຕຳເດ້ເນາະຕູ້ເນາະ. ໂອ້ ສຽງລະເບີດກະເຫິງ ສຽງລະເບີດ. ໂອ້ ຕົນ ຍວນເດ້. ໂອ້ ຕົນຍຸນທີ່ເພິ່ນຂີ່ ຍວນ ຈອງໃຫ້ໂຕນຈອງ. ໂດຍ. ຈອງເກີເຈີມາຈົງ ອາລົງຄົນເຫັນ ຍວນລົງຄົນຄູ່ຜູ້ຫັ້ນ. ປຶບ ຢ້ານມັນຈັບ. ເວົ້າງ່າຍໆ ຊ່ວງສະໄໝສົງຄາມນີ້ແບບ ຍຸນທີ່ເພິ່ນຂີ່ຫາເວີນຫາໄດ້ນະເນາະ. ໂດຍ. ປຸບບາດນີ້ ປຶບບາດນີ້ ກາງຄືນກໍບໍ່ໄດ້ຢູ່ ບໍ່ໄດ້ນອນ. ປາ ເດັກຢ່ານອນກາງຄືນ. ແມ່ ພໍ່ແມ່ ພາໄປ ນອນ ຈັບໄປ. ພໍຊິໄດ້ຫຼັບໄດ້ນອນ ພໍ່ແມ່ພາໄປອີກ. ໄປອີກ. ທາງເພິ່ນຕົກ ໂອ້ຍ ຈັກຢູ່ບ່ອນໃດ. ຊ່ວງໜ້າຝົນຈັ່ງຊີ້ບໍ່ຕຸ? ທຸກໆ ຈັ່ງຊິຕາຍ. ຖືວ່າລຸ້ນແມ່ຕູ້ນີ້ກໍລຸ້ນສະໄໝສົງຄາມພຸ້ນວ່າຊັ້ນຊະເນາະ. ລຸ້ນສົງຄາມ. ໂດຍ. ໂອ້ ໂຕ ຍັງຢູ່ໃນຮູບພູຮູບເຂົາປົບຢູ່ພຸ້ນ. ໂດຍ ປົບຢູ່ເຈີ ຂຸດຂຸມຫັ້ນ. ຂຸດຂຸມຢູ່. ຢູ່ ອັນນີ້ຈະຂຸດຂຸມ. ອໍ ມັນຍິງລະ. ຍວນຍິງໄງ ຖິ້ມລະເບີດ ຢາງລະເບີດ ຖິ້ມລະເບີດລົງມາ ຍິງລົງມາ. ມັນກໍຢູ່ຖ້ຳ ຢູ່ຖ້ຳ ມັນກໍບໍ່ໄດ້ຢູ່ຖ້ຳ ເຈີຂຸດຂຸມ. ອໍ ຢູ່ນອນ ນອນຢູ່ໃນຂຸມ. ພິລຶກກະດີເນາະຕູ້ເນາະ. ທຸກອັນນີ້ຈັ່ງຈະຕາຍ. ຄັກແນ່ເດຊະອັນນີ້. ເຮົາກໍໄດ້ຍິນແຕ່ເພິ່ນເວົ້າ ເຮົາກໍໄດ້. ຄືທາງເຮົານີ້ກໍຢູ່ລົມໆແລ້ງໆພຸ້ນແຫຼະ ຍັງບໍ່ໄດ້ເກີດຊ້ຳ. ໂອ້ ລູກເຮົານີ້ ອັນພໍ່ເຂົານີ້ ພໍ່ເຂົານີ້. ໂດຍ. ຈັກແຕ່ລະປີຍັງໄດ້ ເຮົາຊ່ຳນີ້. ອອກບ້ານສະຫງົບນີ້ ເຮົາກໍຍັງນ້ອຍຊ່ຳຫຼານເຮົາ. ຍັງນ້ອຍຢູ່. ຍັງນ້ອຍ. ເຈົ້າວ່າມາກັບລູກ ທ່ານ ໂອ້ຍ ໄດ້ຍິນແຕ່ ລູກເຮົາ ໄດ້ຍິນແຕ່ເພິ່ນເວົ້າ ໂດຍ. ເຮົາກໍວ່າ ລົດແຕ່ລຸ້ນລູກເຮົາ. ຄັກແນ່ເດຊະເນາະ. ກໍຖືວ່າແບບ ໂອ້ ສຸດດີເດ້ພີ່ນ້ອງເອີຍ ຊາວ ບໍ່ແມ່ນ ຄາວສະໄໝຕີເສິກຕີເສືອເນາະ ຫຼືວ່າຄາວປະຕິການຕະກີ້ພຸ້ນເນາະ. ເບິ່ງແນ່ ຫວຽດໄປ ຄືອັນນີ້ໄປ ໝົດໄປ ຄົນ ໄປຄືໝົດນີ້ ຄືໝົດໄປ ເປັນຊາຍໄປເລີຍ ສົງຄາມ. ອໍ ມີແຕ່ທະຫານນີ້ເນາະ. ທະຫານ. ຖ້າວ່າເພິ່ນເຫັນແລ້ວເພິ່ນຈັບບໍ່ຕຸ? ເພິ່ນຈັບບໍ່ ຫຼືວ່າເພິ່ນຍິງຖິ້ມ? ນີ້ ໄອ້ຊະຕູ ມັນຈັບກໍມັນຈັບ ມັນຍິງກໍຍິງ. ແຕ່ເກົ່າກີ້ກໍປະບ້ານປະເມືອງນີ້ ອັນເຫັນຄົນນີ້ ອັນຢ່າເອົາ ອັນເປັນລູກນ້ອງມັນ. ໂອ້ ມັນເອົາໝົດບ້ານ ໝົດບ້ານມັນເອົາ. ມາຍຶດເອົາເລີຍ ປະຊາຊົນນີ້. ເປັນປະຊາຊົນມັນ. ໂອ້ ຍຶດເອົາແລ້ວໄປ ຢູ່ກັບມັນ. ເອົາໄປຢູ່ກັບເພິ່ນແລ້ວ ເປັນທະຫານເພິ່ນບາດນີ້. ໂອ້ ໄປທະຫານ ເປັນທະຫານມັນ. ເປັນທະຫານມັນແລ້ວ ຝຶກໄດ້ແລ້ວມາສູ້ລາວເຮົາຄືເກົ່າ. ໂອ້ ໂອ້ ຈັ່ງແມ່ນຍາກເນາະ. ບາງເທື່ອກໍຍິງ ນ້ອງຍິງອ້າຍ ອ້າຍຍິງນ້ອງ ບັດນີ້. ບໍ່? ບາງທີກໍນ້ອງເປັນທະຫານຫວຽດ. ໂດຍ. ອ້າຍເປັນທະຫານສັດຕູ. ທະຫານລາວເຮົານີ້. ຜູ້ໜຶ່ງຍິງຜູ້ໜຶ່ງ. ໂອ້ ກໍມີໄດ໋. ແນວນັ້ນກໍມີບໍ່ຕຸ? ມີ ພໍ່ກັບລູກກໍມີ. ພໍ່ກັບລູກຂ້າກັນນີ້? ພໍ່ກັບລູກກໍມີ. ໂອ້ ຄັກແນ່ດິຊະ ເພາະວ່າເພິ່ນຈັບໄປແລ້ວແຫຼະ ເອົາໄປເປັນນັ້ນ ທະຫານຫວຽດ ແລ້ວໄປເປັນລູກນ້ອງເພິ່ນ ຮັບໃຊ້ເພິ່ນວ່າຊັ້ນຊະເນາະ. ແລ້ວໃຫ້ເອົາມາຕີເສິກຕີເສືອກັບອັນລາວເຮົາຄືເກົ່າ. ລູກບ່າວເຮົາເພິ່ນຢູ່ເມືອງຫວຽດ ກະເທົ່າດຽວນີ້ບໍ່ເຫັນເລີຍ ເປັນລູກນ້ອງສັດຕູ ສັດຕູຈັບ. ດຽວນີ້ບໍ່ເຫັນເລີຍ. ບໍ່ຮູ້ຂ່າວຮູ້. ສະຫງົບນີ້ກໍບໍ່ເຫັນເລີຍ ຈັກຢູ່ຈັກຕາຍ. ຈັກຕາຍຫຼືຍັງບໍ່ຮູ້. ບໍ່ຮູ້. ບໍ່ສົ່ງຂ່າວເລີຍເນາະ. ໂອ້ ຄັກແນ່ອີ່ຫຼີຊະພີ່ນ້ອງເອີຍ ຟັງລາວເວົ້າ. ນ້ອງຢູ່ນີ້ ບ້ານລີນີ້ ນ້ອງຍັງນີ້ສາມຄົນ. ນ້ອງແມ່ຕູ້ນີ້ບໍ່? ນ້ອງມັນກະຢູ່ກັບສັດຕູຫັ້ນ. ລູກບ່າວເຮົາ. ລູກລະບ່າວເຈົ້າຫັ້ນບໍ່? ລູກລະບ່າວ. ເຮົາໄປເລີຍຕະຫຼອດ. ໄປຢ້ຽມຢາມຢູ່. ແຕ່ວ່າຜູ້ນ້ອງເພິ່ນອັນນັ້ນນີ້ ໄປຢູ່ຫວຽດ. ແລ້ວ ເມືອງຫວຽດ. ບໍ່ຮູ້ຂ່າວເລີຍ. ບໍ່ຂ່າວເລີຍ. ສະໄໝແຕ່ກີ້ເນາະ. ໂອ້ຍ ພີ່ນ້ອງເອີຍ ຟັງແມ່ຕູ້ເວົ້ານີ້ກໍຍັງເປັນຕາຢ້ານນະເຮົານະ. ຢ້ານ ໂອ້ຍ. ເອົ້າເນາະ. ຢ້ານ ບໍ່ໄດ້ຫຼັບບໍ່ໄດ້ນອນ. ໄປຢູ່ວ່າຊັ້ນ ປົບຢູ່ວ່າຊັ້ນ. ໄດ້ຍິນສຽງຍົນມານີ້ ໜີໄປເດ້ແມ່ຕູ້ເນາະ. ພໍ່ເຮົາຕາຍຍ້ອນຍິງ ພໍ່ເຮົານີ້. ພໍ່ຂອງພໍ່ຕູ້ນີ້ ແມ່ຕູ້ນີ້ ຖືກເພິ່ນຍິງມາແຕ່ຍົນ. ໂອ້ໂຫຍ. ພໍ່ເຮົາຖືກຍົນ. ບໍ່ແມ່ນມັນຕາຍເຖົ້າ. ບໍ່ແມ່ນວ່າຕາຍເຈັບຕາຍໂຊ ບໍ່ແມ່ນ. ບໍ່ແມ່ນ ພະຍາດພະຍອຍບໍ່ແມ່ນ ຕາຍຍ້ອນຍິງຫັ້ນ. ຊິເວົ້າງ່າຍໆນີ້ ເບິ່ງນີ້ ຕາມທີ່ພໍ່ຕູນເບິ່ງນີ້ ຖ້າສົມມຸດວ່າແບບວ່າຂັດຂືນຕໍ່ສູ້ເນາະ ອາດຈະຍິງຖິ້ມ. ຖ້າວ່າເພິ່ນມາທັນມາຈັບໄດ້ນີ້ ແມ່ນອາດຈະຜູ້ຊາຍນີ້ເອົາໄປເປັນທະຫານ. ຈັບໄດ້ແລ້ວເປັນທະຫານ. ຝຶກໃຫ້ເປັນທະຫານຫວຽດ. ຜູ້ຊາຍກໍມັນຈັບ ຜູ້ຍິງກໍມັນຈັບ. ຜູ້ຍິງກໍເອົາ. ຈັບໝົດເຮືອນໝົດບ້ານເລີຍ. ຍຶດເບິດເລີຍນະ ຟັງເວົ້າເນາະ. ຍຶດໝົດເລີຍ. ປາໂຕ ພີ່ນ້ອງເອີຍ ອັນນີ້ແມ່ຕູ້ລາວເລົ່າສູ່ຟັງ ພີ່ນ້ອງເອີຍ ບ່າວຕູນຖາມທີ່ມາທີ່ໄປ ຕັ້ງແຕ່ແມ່ຕູ້ແຕ່ກ່ອນ ກ່ອນຈະມາຢູ່ນີ້ນັ້ນ ແມ່ຕູ້ຢູ່ໃສວະ? ລາວກໍຢູ່ບ້ານຫຍັງເກາະ ເຈົ້າວ່າ? ບ້ານຕະກູ. ບ້ານຕະກູເນາະ. ແລ້ວບັດນີ້ລະ ຫຼັງຈາກອອກຈາກຫັ້ນແຫຼະ ຫຼັງຈາກມັນ ອອກຍ້ອນພໍ່ເຮົາຕາຍນີ້ນະ ຍ້າຍອອກ. ບໍ່? ປ້າເຮົາລະບ່າວເຮົາໄປຢູ່ເມືອງລາວ. ດຽວພໍ່ເຮົາຢູ່ເມືອງຫວຽດ. ໂດຍ. ບັດນີ້ພໍ່ເຮົາຕາຍ ເຮົາຢູ່ກັບໃຜ? ເຮົານຳບ່າວເຮົາກັບປ້າເຮົາກໍເມືອງລາວນີ້ ບ່າວເຮົາໄປເອົາ. ເອົາ ລະບ່າວນະໄປເອົາ. ໄປເອົາແຕ່ເມືອງຫວຽດ ເອົາເມືອ. ເອົາລະຂ້າມມາຢູ່ລາວມາພີ້. ນີ້ຢູ່ນີ້. ບໍ່? ກໍເລີຍໄດ້ມາຢູ່ນີ້ບາດນີ້. ຢູ່ນີ້ ຢູ່ເມືອງລາວນີ້ ອັນນີ້ ແຕ່ເກົ່າແຕ່ກີ້ຢູ່ເມືອງຫວຽດ. ເຮົາຍັງຄົນຫວຽດ ເມືອງຫວຽດ ນະ ຕອນນີ້ເຫັນບໍ່? ຍັງຕິດຕໍ່ຫາກັນຢູ່ບໍ່? ເພິ່ນກໍມີຄອບມີຄົວຢູ່ພຸ້ນເລີຍບາດນີ້ບໍ່? ຕະຫຼອດຖ້າໄປ ລູກເຮົາກໍເດືອນກໍໝົດ ລູກເຮົາໄປເຮືອນ ຫຼານເຮົາກັບເອື້ອຍເຮົາ ໄປຢ້ຽມຢາມ. ແຕ່ເພິ່ນນະມາຫຼິ້ນນຳແມ່ຕູ້ຢູ່ບໍ່? ມາຢູ່ບໍ່? ມາ. ອໍ ຄັກແນ່ເດພີ່ນ້ອງເອີຍເນາະ. ທາງແມ່ເດ້ຊະ ທາງແມ່ຂອງແມ່ຕູ້ນະ ເສຍພ້ອມກັນບໍ່? ສະໄໝສົງຄາມພຸ້ນບໍ່? ແຕ່ວ່າພໍ່ເຈົ້ານີ້ ຄືພໍ່ທາງແມ່ຕູ້ເດ້ນີ້ ຮູ້ແລ້ວພີ່ນ້ອງເອີຍ ວ່າຖືກຍິງ ຖືກຍົນຍິງໃສ່ເນາະ. ເສຍຊີວິດ. ເສຍຊີວິດ. ກິນເຂົ້າຍັງບໍ່ໄດ້ ກິນນ້ຳ ເຄີຍມັນນັ້ນເຫັນ. ໂດຍ. ເຄີຍມັນກິນເຂົ້ານະ ມັນເຮັດອັນນີ້ເຮັດນັ້ນ ມັນເອົາອັນນັ້ນນະ ມັນແຂ້ວ ປະນີ້ນ້ຳຮ້ອນ ມັນເຄີຍນະກິນນ້ຳຮ້ອນ. ເອົາ ມີທັນກິນເລີຍ ຕາຍກ່ອນ ບໍ່ຮູ້ຈັກເລີຍ ມັນລົງ. ແບບບໍ່ທັນໄດ້ຕັ້ງໂຕ ແບບບໍ່ຮູ້ຫຍັງເລີຍນະ. ເຮົາກໍບຸນຫຍັງນີ້ ຍັງດີ ແຕ່ວ່າບໍ່ຖືກ ບໍ່ຖືກ ຍິງໄປນຳເພິ່ນເນາະ. ສາທຸແລ້ວຕູ້ເອີຍ. ຄວາມລົມ ລົມລະເບີດ ໂອ້ ລູກເອີຍ ອັນໄປກະໂຕນີ້ ມັນນະໄປເລີຍ. ຊ່ຳນີ້ ປາໂທ້ ຫຼາຍເນາະ ທີ່ວ່າມັນບໍ່ແຕກບໍ່ຫຍັງນີ້ກໍເຕັມຢູ່ເດ້ເນາະ. ໂອ້ ໂທ້ ຄືນ້ຳໝອກ ບໍ່ເຫັນຮຸ່ງເລີຍ ຄວັນລະເບີດ ແລ້ວມັນຍິງ ຄວັນລະເບີດ ຈະໄປກໍບໍ່ໄດ້ ຄືນ້ຳໝອກນີ້ ມືດ ມືດຕຶບເລີຍ ຄວັນນີ້ຂາວຈັ້ວະ. ເຮົາປບຄົນຫວຽດຕາຍໃນນີ້ຜູ້ໜຶ່ງ ໃນນີ້ຜູ້ໜຶ່ງ ເຮົາໄປໃນ ເຮົາບໍ່ເຫັນເລີຍ. ບໍ່ໄດ້ເຫັນເລີຍ ເຮົາໄປ ເຂົາຖາມເຮົາ ໂຕເຫັນບໍ່ຫວຽດຕາຍ? ບໍ່ເຫັນ ບ່ອນຕີນໂຕໄປນະ ສອງຄົນ ມີ ບໍ່ເຫັນ. ມັນບໍ່ເຫັນ ມັນມືດເນາະ. ມືດ ມືດ ໂອ້ຍ ຄືນ້ຳໝອກ ຂະໜາດກາງເວັນເດ້ນະເນາະ. ກາງເວັນບໍ່? ກະ 8 ໂມງ 9 ໂມງຕອນແລງ. ແຕ່ເຊົ້າ 8 9 ໂມງ. 8 9 ໂມງ. ປາໂທ້ ຄວັນລະເບີດ. ລຸ້ນງຸ້ມໄປແລ້ວ ບໍ່ເຫັນທາງຫຍັງເລີຍ ບໍ່ເຫັນທາງເລີຍ. ເບິ່ງຄຸມມັນ ຄຸມລະເບີດ ຊ່ຳນີ້ ກວ້າງຊ່ຳນີ້. ເບິ່ງເຫັນກະ ໂອເຄ ໂດ ອະໂດ ໂທ ເຫັນໂທລະເບີດເດ້. ເອີຍ ຢ່າຕາຍເດີ ເຕະຫົວນີ້ ນີ້ມຸດຫົວດາວຫົວເອງ ມັນເຂົ້າໝົດເລີຍ. ໂອ້ໂຫ ລູກໃຫຍ່ໆ ຖິ້ມລົງມາເດ້. ຊິແມ່ນໄດ໋ພີ່ນ້ອງເອີຍ ບ່າວຕູນເຫັນ ເຮົາເຫັນແບບຄຸມ ຖາມເຂົາເຈົ້າ ຖາມເຂົາວ່າຄຸມລະເບີດ ຄຸມລະເບີດ ຕຽມຕົກລົງມາໃສ່ດິນນະ ມັນແຕກ ມັນລະເບີດລົງ ມັນກະຖືກເຮືອນ. ມີເຫັນກະໂຕ ດຽວນີ້ມັນມີເຫັນເລີຍ. ມັນໄດ້ພັງເລີຍ ມັນພັງ ຫາຊິ້ນສ່ວນບໍ່ເຫັນເລີຍ ບໍ່ເຫັນເລີຍ. ໝຸ່ນກະຈາຍເລີຍນະ ຟັງເວົ້ານີ້ເນາະ ມັນກະຈາຍເລີຍ ຈັກໄປທາງໃດ. ຄັກແນ່ເດ ມີຄືກັນແນວນັ້ນກະ ມັນກະຫັກຄໍ ເຫັນແຕ່ກະໂຕ ກະມີ ມີ ມັນກະເຫັນແຕ່ຂາ ກະໂຕມີເຫັນ ກະເຫັນ ທຸກຮູບແບບນະນີ້ເນາະ. ບາງເທື່ອຫົວນີ້ບໍ່ເຫັນ ເຫັນແຕ່ກະໂຕກໍມີ. ມີ ແຂ້ງຂາຂາດນີ້ກໍມີ ມັນກະ ກະໂຕຍັງນີ້ ຂາດ ຂາດ. ໂອ້ ໂອ້ຍ ຟັງເນາະ ຟັງເວົ້າມານີ້ແຮ່ງເປັນຕາຢ້ານພີ່ນ້ອງເອີຍ. ເຊື່ອຢູ່ໂຕ ເຮົາເຊື່ອຢູ່ ສະໄໝແຕ່ກີ້ນະພີ່ນ້ອງເນາະ. ຄືທາງບ່າວຕູນນີ້ຍັງຢູ່ນຳລົມນຳແລ້ງ ຍັງບໍ່ທັນໄດ້ເກີດຊ້ຳ. ຍັງບໍ່ທັນເກີດຊ້ຳ. ມາຢູ່ນີ້ບັດນີ້ ຢູ່ນີ້ໄດ້ຈັກປີຕູ້ບາດນີ້ ເຮົາຖາມກ່ອນ ຈັກປີຢູ່ນີ້ ຕັ້ງແຕ່ຍ້າຍອອກມາ ແລ້ວກໍມາຢູ່ຕາມມາ ແລ້ວກໍຢູ່ນີ້ເລີຍນະ ລວມເບິດຈັກປີ? ຈັກປີ ເຮົາບໍ່ຮູ້ຈັກຈັກປີ ເຮົາໄດ້ບໍ່ ຊ່ຳ 50 ບໍ່ ເຮົານີ້ບໍ່. ຈົນລືມນະ ເຮົາເວົ້າເນາະ 50 60 70 ມີ 70 ບໍ່ຮອດ ຮອດ 60 ປາຍ. ເພາະວ່າລູກໃພ້ ລູກເຂີຍ ລູກຫຼານຫຍັງກໍໄດ້ຢູ່ພີ້ເນາະ. ຄືວ່າຫັ້ນແຫຼະ ກໍເລີຍນະ ຕອນນີ້ແມ່ຕູ້ນີ້ຢູ່ອາໄສຢູ່ນຳລູກນຳຫຼານນີ້ເນາະ. ຄືທາງພໍ່ນ້ອງປັອບນີ້ກະ ເພິ່ນກໍໄດ້ເສຍແລ້ວເນາະ. ເສຍໄປ 7 ປີຜ່ານມາແລ້ວ 7 ປີນີ້. 7 ປີນີ້ ນ້ອງປົບນີ້ກໍຍັງນ້ອຍໆ ນ້ອງມັນແຮງກໍໄດ້ ບໍ່ ຖືວ່າສູ້ຊີວິດຜູ້ໜຶ່ງແຫຼະພີ່ນ້ອງເອີຍ ຄືວ່າແນວໃດ ເຫັນ ໂອ້ຍ ແຕ່ດູໂຕນທັງນ້ອງເພິ່ນ. ລູກເພີເຮົາບໍ່ໄດ້ຢູ່ກັບເຮົາ ມັນຢູ່ເຮືອນຫຼັງຫັ້ນ ເຮືອນຕ່າງ. ລູກເຮົາຕາຍ ມັນເມືອເຮືອນນ້ອງມັນ. ນ້ອງຊາຍ. ພໍ່ແມ່ມັນກໍຍັງ ລູກເຮົາຕາຍ ຕາຍຕາມຫຼັງລູກເຮົາ. ບໍ່ ພໍ່ແມ່ ແມ່ເຂົາ ນ້ອງປັອບນີ້. ຕາຍນຳຫຼັງ. ຕາຍຕາມຫຼັງລູກເຮົາ. ອໍ ເອົາ ກໍຖືວ່າຜ່ານພົ້ນໄປເນາະຕູ້ເນາະ. ລອດມາເຖິງປັດຈຸບັນນີ້ກໍ ໂອ້ຍ ສາທຸແຫຼະເນາະ. ຖືວ່າບຸນຫຼາຍແຫຼະພີ່ນ້ອງເອີຍ. ເອົາ ກໍເປັນຈັ່ງໃດ ເຫັນເສົາເຮືອນຫຼານມາ ຄັກຢູ່ບໍ່? ດີໃຈຢູ່ບໍ່? ດີໃຈລູກເອີຍ. ໂອ້ຍ ແຕ່ຍັງມາບໍ່ທັນຄົບເດີ. ໂດຍ. ເພາະວ່າເພິ່ນແກ່ມານັ້ນ ເສົາມັນບໍ່ງາມ ແລ້ວທັງເຮົາ ແລະ ທີມງານເຮົາກໍເລີຍບໍ່ເອົາ. ໃຫ້ເພິ່ນຫາມາໃຫ້ໃໝ່. ເສົາມັນຂີ້ຮ້າຍ ແລ້ວເຮົາກໍເລີຍ ແມ່ຕູ້ຄິດ ບໍ່ເອົາ. ຫຼານມີຊານມີເຮືອນກະທຸກໃຈແມ່ ແມ່ຕູ້. ເປັນແນວໃດຕຸ? ທຸກແນວນັ້ນ ຄິດຮອດພໍ່ມັນ. ອໍ ຄິດວ່າ ບາບ ລູກເຮົາ ລູກໃຫຍ່ ຫຼາຍຄົນກະຢາກຊ່ອຍເດ້ ຢາກເບິ່ງຢາກແຍງ ຈະມັນຕາຍກ່ອນ. ກະທຸກ. ເຮັດແນວໃດຊັ້ນຕຸ ກະມັນ ຄວາມເຈັບຄວາມຕາຍນີ້ ມັນກະເຮົາບັງຄັບບໍ່ໄດ້ ມັນເປັນຂອງທຳມະຊາດ ມີເກີດແລ້ວກະມີດັບ ມີພົບກະຕ້ອງມີຈາກ. ໂດຍ. ເຮັດແນວໃດຊະ? ນີ້ກະຫຼານ 2 ເດືອນນີ້ຫຼານ ໃນເຮືອນນີ້ ລູກເຮົາກະນີ້ກະ 7 ປີແລ້ວກະຕາຍ. 2 ເດືອນນີ້. ເປັນຫຍັງ ເພິ່ນເປັນຫຍັງ? ມັນເປັນໄຂ້ ເປັນໄຂ້ນີ້ ມື້ລົງມື້ຂຶ້ນ ມື້ລົງມື້ຂຶ້ນ ກະໂຕມັນ. ນີ້ ບ່າວບົນກະຊ່ອຍແລ້ວ. ໂປມັນ ເພິ່ນຖືບຸນມາສ່ຳນັ້ນ. ເຮັດແນວໃດຊັ້ນ? ເພິ່ນຖືບຸນມາສ່ຳນັ້ນ ເພິ່ນມີບຸນສ່ຳນັ້ນ ສຸດແຕ່ປົວ ສຸດແຕ່ຮັກສາ ແຕ່ກໍບໍ່ເຊົາ. ບໍ່ເຊົາ 2 ປີມັນເປັນໄຂ້. ມື້ລົງລົງ ມື້ຂຶ້ນຂຶ້ນ ມື້ລົງ. ແຕ່ຊິວ່າແນວໃດເນາະ? ເຫັນຫຼານໄດ້ເຮືອນແລ້ວຄິດຮອດພໍ່ນ້ອງປັອບບໍ່? ຢາກໃຫ້ອັນ ຊິເວົ້າງ່າຍໆ ບໍ່ຕຸນ ຖ້າລາວບໍ່ຜິດນີ້ ກະຄືທາງແມ່ຕູ້ນີ້ຄິດຮອດ ຍ້ອນແບບວ່າ ເປັນຫຍັງຄືເສຍໄວແທ້. ເຮັດເຮືອນບັດນີ້ເນຍ ມີຜູ້ເພິ່ນຊ່ອຍຫຼານຊິໄດ້ເຮືອນໄດ້ຫຍັງນັ້ນ ຢາກໃຫ້ທາງພໍ່ນ້ອງປັອບເພິ່ນນະ ຢາກໃຫ້ໄດ້ຢູ່ນຳ. ຢາກໃຫ້ຢູ່ເຮືອນໃໝ່ ເຮືອນງາມ. ຄິດວ່າ ອັນ ລູກຊີວິດມັນເຖິງ ຄືມັນບໍ່ໄດ້ຢູ່ກັບລູກ. ຖ້າບຸນເພິ່ນຮອດ ແມ່ນໄດ້ຢູ່ນຳລູກ ໄດ້ຢູ່ເຮືອນງາມ. ມັນບາບມັນກຳເຈີ ມັນຕາຍກ່ອນເຈີ. ບໍ່ເຫັນເລີຍລູກໄດ້ລູກໄດ້ເຮືອນໄດ້ຊານ. ໂດຍ. ອັນນີ້ຜິດປຸງ ຂອງແມ່. ໃຈແມ່ ຄິດອຸກໃຈນຳໂຕນີ້. ກະຢ່າແລ້ວ ເພິ່ນໄປວິດແລ້ວກະວິດຕົວເອີຍ. ພຸ້ນລະ ຢູ່ສະຫວັນຊັ້ນຟ້າພຸ້ນລະ ຄອຍລົງມາເບິ່ງຢູ່. ເນຍ ລູກຫຼານໄດ້ຢູ່ດີກວ່າເກົ່າກະດີໃຈນຳ. ໃຈດີກະໃຈ ໃຈກະຍັງຄິດ. ຍັງຄິດຢູ່. ກະຢ່າມັນແຫຼະ ເຮັດໃດສະກະປ່ອຍວາງ. ເຮັດໃດ ຫຼານບໍ່ມີທຸກ ຫຼານບໍ່ມີ ຫຼານມີກະທຸກ. ຫຼານມີກະຍັງທຸກໃຈຢູ່. ເນາະ ຊິວ່າແນວໃດພີ່ນ້ອງເອີຍ. ເອົາ ຈັ່ງໃດກໍສູ້ໆ ຕູ້ເອີຍ ບໍ່ຕ້ອງຄິດຫຍັງຫຼາຍ. ຄິດຮອດເນາະ. ຄິດ ນອນກາງຄືນກໍບໍ່ຫຼັບລູກເອີຍ. ຄິດຮອດ. ຄິດຮອດ ນາຍຊີວິດເຮົາຄິດແລ້ວນອນບໍ່ຫຼັບເລີຍ. ຜູ້ເພິ່ນຜ່ານຮ້ອນຜ່ານໜາວມາແຫຼະພີ່ນ້ອງເອີຍເນາະ. ກໍພາບຕິດຕາວ່າຊັ້ນຊະເນາະ. ເປັນພາບຕິດຕາ ແລ້ວມັນຢູ່ໃນຄວາມຊົງຈຳໄປເລີຍຫັ້ນນະ ແລ້ວຄິດມາແລ້ວມັນເຫັນຈັ່ງຊີ້ເນາະຕູ້ເນາະ. ໂດຍ. ຢ່າແລ້ວຕູ້ ມັນຜ່ານໄປແລ້ວ ມັນຜ່ານໄປ. ຢູ່ນຳລູກນຳຫຼານນີ້ແຫຼະ ໃຫ້ອັນສຸຂະພາບແຂງແຮງ ຢູ່ນຳລູກນຳຫຼານໄປດົນໆກໍພໍເດີ. ເອົາ ມີແຕ່ວ່າດຽວເຮົາຊິອັນນີ້ ບໍ່ຕູນຊິເອົາເງິນໃຫ້ທາງແມ່ຕູ້ເພິ່ນ ບໍ່ໄດ້ຊື້ກິນກ່ອນ ພີ່ນ້ອງເບິ່ງ ເບິ່ງກ່ອນເດີ ຈັກໜ້ອຍ. ພໍດີແລ້ວພີ່ນ້ອງເອີຍ ພໍໄດ້ໃຫ້ທາງແມ່ຕູ້ ພໍໄດ້ຊື້ໝາກຊື້ພູເດີຕູ້ເດີ. ໂອ້ຍ. ເຮົາກໍບໍ່ມີຊ່ອຍ ຊ່ຳເຮົາມີເຮົາກໍໄດ້ເດີ. ໂອເຄ ຢູ່ດີມີແຮງຕູ້ ລ່ຳລາເດີ. ໂດຍ. ສູ້ໆເດີ. ໂດຍ ໄປຕູ້ໄປ ສຳບາຍດີເດີຕູ້ເດີ. ສຳບາຍດີ. ສຳບາຍຢູ່ ສຳບາຍເນາະ. ໂດຍ ສາທຸ ໂດຍ ໂດຍເນາະ. ເອົາ ມີ ຮອດເຮືອນ ແຕ່ໃຫ້ລູກໃຫ້ຫຼານນີ້ແຫຼະ ມາຂົນຊ່ອຍພື້ນຕອກຂອກຕາກໍໄດ້ເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ໄປ ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນເນາະ. ລ່ຳລາລົງມາພຽງສ່ຳນີ້ກ່ອນ. ຟັງທາງແມ່ຕູ້ລາວເວົ້າສູ່ຟັງໂລດ ໂອ້ຍ ເປັນຕາດູໂຕນພີ່ນ້ອງເອີຍ ສະໄໝສົງຄາມຕະກີ້ເນາະ. ລົດຊິວ່າແນວໃດ ໜັກເບົາເອົາສູ້ລາວກໍໄດ້. ເອົາໄປໄວ້ພຸ້ນ ລາວກໍໄດ້ເຮືອນລູກ. ໄປ ພີ່ນ້ອງ ສຳບາຍດີເດີ.